ສະບາຍດີ 大家好 Chinese Online by Tu Min Chinese. ມື້ນີ້ເນາະ ເຮົາຈະມາອະທິບາຍກ່ຽວກັບລົດຊາດອາຫານໃນພາສາຈີນເນາະ, ບໍ່ວ່າຈະເປັນ 酸甜苦辣鹹 ເນາະ ຫຼືວ່າອາດຈະເປັນລົດຊາດອື່ນໆເນາະ. ໂອເຄເນາະ ເຮົາໄປເບິ່ງກັນເລີຍເນາະ ວ່າລົດຊາດໃນອາຫານມີປະເພດໃດແດ່ເນາະ. ກ່ອນອື່ນເຮົາຕ້ອງມາເບິ່ງກ່ອນເນາະ ລົດຊາດໃນພາສາຈີນວ່າຈັ່ງໃດເນາະ. ລົດຊາດພາສາຈີນອ່ານວ່າ 味道 味道 ເນາະ ແປວ່າລົດຊາດເນາະ. ໂອເຄເນາະ ເຮົາໄປເບິ່ງຄຳທີໜຶ່ງເລີຍ 酸 酸 ເນາະ ແປວ່າສົ້ມເນາະ. ຕົວຢ່າງ 我喜歡吃酸果 我喜歡吃酸果 ເນາະ ກໍຄືຂ້ອຍມັກກິນໝາກໄມ້ສົ້ມເນາະ ຫຼືວ່າຂ້ອຍມັກກິນໝາກໄມ້ປະເພດທີ່ມັນສົ້ມຫັ້ນເນາະ. ຕໍ່ມາຕົວທີສອງ 甜 甜 ເນາະ ກໍຄືຫວານເນາະ. ຕົວຢ່າງເຊັ່ນ 這道菜有點兒甜 這道菜有點兒甜 ເນາະ ກໍຄືອາຫານນີ້ເນາະ ຫວານໜ້ອຍໜຶ່ງເນາະ. ຕໍ່ມາເຮົາມາເບິ່ງຕົວທີສາມ 苦 苦 ເນາະ ແປວ່າຂົມເນາະ. ຕົວຢ່າງເຊັ່ນ 這種藥不苦 這種藥不苦 ເນາະ ກໍຄືຢາປະເພດນີ້ບໍ່ຂົມເນາະ. ຕໍ່ມາເຮົາມາເບິ່ງຕົວທີສີ່ເນາະ 辣 辣 ແປວ່າເຜັດເນາະ. ຕົວຢ່າງເຊັ່ນ 這種辣椒很辣 這種辣椒很辣 ເນາະ ກໍຄືໝາກເຜັດປະເພດນີ້ນະ ເຜັດຫຼາຍເນາະ. ຕໍ່ມາເຮົາມາເບິ່ງຕົວທີຫ້າ 鹹 鹹 ເນາະ ກໍຄືເຄັມເນາະ. ຕົວຢ່າງເຊັ່ນ 鹽很鹹 鹽很鹹 ເນາະ ກໍຄືເກືອເຄັມຫຼາຍເນາະ ປະມານນີ້ເນາະ. ໂອເຄເນາະ ເຮົາມາເບິ່ງຕົວທີຫົກເນາະ 淡 淡 ແປວ່າຈືດເນາະ. ຕົວຢ່າງເຊັ່ນ 他做的菜味道很淡 他做的菜味道很淡 ເນາະ ກໍຄືອາຫານທີ່ລາວເຮັດຫັ້ນ ລົດຊາດຈືດຫຼາຍເນາະ. ຕໍ່ມາເຮົາມາເບິ່ງຕົວທີເຈັດ 酸辣 酸辣 ເນາະ ຕົວນີ້ມັນເປັນການປະສົມກັນ 酸 ແປວ່າສົ້ມເນາະ 辣 ແປວ່າເຜັດເນາະ ສະນັ້ນມັນແປວ່າສົ້ມເຜັດເນາະ. ຕົວຢ່າງເຊັ່ນ 我喜歡吃酸辣的菜 我喜歡吃酸辣的菜 ເນາະ ກໍຄືຂ້ອຍມັກກິນອາຫານລົດຊາດປະເພດສົ້ມຫວານເນາະ. ຕໍ່ມາຕົວທີແປດເນາະ 酸甜 酸甜 ເນາະ ກໍຄືສົ້ມຫວານເນາະ 酸 ແມ່ນສົ້ມ ຫວານແມ່ນ 甜 ເນາະ. ຕົວຢ່າງເຊັ່ນ 酸甜的木瓜沙拉 酸甜的木瓜沙拉 ເນາະ ກໍຄືຕຳໝາກຫຸ່ງລົດຊາດສົ້ມຫວານເນາະ. ຕໍ່ມາຕົວທີເກົ້າເນາະ 麻辣 麻辣 ເນາະ ກໍຄືເຜັດຊາ. ຕົວນີ້ມັນສ່ວນຫຼາຍຈະເປັນອາຫານຈີນດອກ ມັນຈະເຜັດໆຊາໆປາກໜ້ອຍໜຶ່ງເນາະ. ແຕ່ວ່າມັນຈະມີອາຫານປະເພດໜຶ່ງກໍຄື 麻辣燙 麻辣燙 ເນາະ ກໍຄືມັນຈະເປັນອາຫານຈີນທີ່ເປັນປະເພດເສັ້ນນີ້ແຫຼະ. ຄົນລາວເຮົາມັກກິນຫຼາຍເວລາໄປຮຽນຢູ່ຈີນເນາະ. ຕໍ່ມາຕົວທີ 10 ເນາະ 好吃 好吃 ເນາະ ແປວ່າແຊບເນາະ. ຕົວຢ່າງ 我做的湯很好吃 我做的湯很好吃 ເນາະ ກໍຄືນ້ຳຊຸບທີ່ຂ້ອຍເຮັດຫັ້ນແຊບຫຼາຍເນາະ. ຖ້າກໍລະນີບໍ່ແຊບເນາະ ເຮົາກໍຕື່ມຄຳວ່າ 不好吃 不好吃 ແລ້ວກໍລອງຕື່ມຄຳວ່າ 不 ເຂົ້າໄປເນາະ ກໍຖືວ່າແປວ່າບໍ່ແຊບເນາະ. ໂອເຄເນາະ ກໍຈະປະມານນີ້ສຳລັບລົດຊາດທັງ 10 ລົດຊາດທີ່ແອດມິນຍົກຕົວຢ່າງກັນມາເນາະ. ສຳລັບໃຜທີ່ມີລົດຊາດໃດເພີ່ມເຕີມ ສາມາດຄອມເມັນກັນມາໄດ້ເນາະ ຢູ່ໃນຄອມເມັນເລີຍເນາະ. ສຸດທ້າຍນີ້ເນາະ ສຳລັບໃຜທີ່ຫຼິ້ນ TikTok ເນາະ ສາມາດເຂົ້າໄປກົດຕິດຕາມກັນໄດ້ໃນ TikTok ເນາະ Tu Min Chinese ຕາມນີ້ເລີຍເນາະ. ສຸດທ້າຍນີ້ ຈັ່ງໃດກໍຝາກກົດໄລ້ ກົດແຊ ກົດ Subscribe ໃຫ້ແດ່ເດີ.